ສະບາຍດີທຸກຄົນເນາະ ມັນຊິພາເຮົາໃສ່ວິທີການຕັ້ງຈານດາວທຽມເນາະ ຈານລາວພີ່ນ້ອງ. ໃຜບໍ່ທັນຮູ້ກະເບິ່ງ ຜູ້ໃດຮູ້ແລ້ວກະກົດຜ່ານເດີພີ່ນ້ອງເດີ. ວິທີການໃສ່ເຂັມເນາະ ກະຊິມາເບິ່ງວິທີການເລີຍ. ມາເບິ່ງວິທີການໃສ່ເຂັມເນາະພີ່ນ້ອງເນາະ. ເຮົາຊິລະບົບເຂັມຈານດາວທຽມ ໃສ່ໃຫ້ມັນມຸມນີ້ ມຸມຕັ້ງ 90 ແລ້ວກະໝູນລົງມາໜ້ອຍໜຶ່ງ ໃຫ້ເປັນມຸມ 45 ອົງສາເນາະ. ແຕ່ວ່າມັນຊິໃສ່ຕ່າງກັນກັບຈານສົ້ມຈານຟ້າເນາະ. ນີ້ໄປຄົນລະມຸມພີ່ນ້ອງ ເພາະວ່າເວລາຕິດຕັ້ງ ເຮົາກໍຕິດຕັ້ງໄປທາງຕາເວັນຂຶ້ນເນາະ. ນີ້ປະມານນີ້ ມັນກະກັບຄົນລະດ້ານກັບຈານສົ້ມຈານຟ້າພີ່ນ້ອງເນາະ. ນີ້ເຂົາເອີ້ນວ່າປະມານມຸມ 45 ອົງສາ ໝູນເຂັມ ໝູນເຂັມມາປະມານ 45 ອົງສາເນາະ. ຫຼັງຈາກນັ້ນເຮົາກໍໄປປັບຕັ້ງຢູ່ທີ່ຈານດາວທຽມເລີຍ. ໄປ ພາໄປເບິ່ງວິທີການຕິດຕັ້ງຢູ່ຫົວກ່ອງເຊບເວີເນາະ. ເຮົາຕິດຕັ້ງກະທຸງຂອງຈານລຽບຮ້ອຍແລ້ວເນາະ. ມາ ເຮົາກໍຊິມາກົດຢູ່ຫົວຈານ ຫຼືວ່າຫົວຣີເຊບເວີເນາະ ກ່ອງດິຈິຕອນຂອງລາວແຊັດເນາະ ຊິປະມານນີ້ພີ່ນ້ອງ. ຫຼັງຈາກນັ້ນກໍຕັ້ງລະບົບສັນຍານເນາະ ເພື່ອຟັງສຽງລະບົບສຽງເຕືອນ. ແລ້ວກໍກົດ exit ອອກເນາະ ເຂົ້າໄປທີ່ເມນູ ຫຼັງຈາກນັ້ນກໍເຂົ້າໄປທີ່ການຕິດຕັ້ງ ຄົ້ນຫາ ແລ້ວມັນຊິອອກມາປະມານນີ້ພີ່ນ້ອງເນາະ. ແລ້ວກໍຟັງສຽງມັນເຕືອນ ຖ້າລະບົບສັນຍານດີ ມັນກໍຊິໄດ້ຢູ່ສູງປະມານ ແຖວບ້ານເຮົາກໍຊິໄດ້ຢູ່ປະມານ 50 52 ເນາະ ຖືວ່າສັນຍານໄດ້ຄົບຊ່ອງພີ່ນ້ອງ ບໍ່ໃຫ້ເກີນ ບໍ່ໃຫ້ຫຼຸດ 50 52 ເດີພີ່ນ້ອງເດີ. ແລະຄວາມຖີ່ມັນເຮົາກໍຕິດຕັ້ງແບບນີ້ເນາະ. ຫຼັງຈາກທີ່ວ່າມັນບໍ່ໄດ້ຄົບຊ່ອງເນາະ ກົດ exit ອອກໄປກ່ອນເນາະ. ປະມານ ຖ້າສົມມຸດວ່າມັນບໍ່ໄດ້ຄົບຊ່ອງ ຫຼືວ່າຊ່ອງມັນຕົກເນາະ ກໍໃຫ້ມາກົດປຸ່ມ restart ຫຼືວ່າປຸ່ມສະແກນເນາະ ໄປທີ່ປຸ່ມສະແກນຢູ່ທີ່ຣີໂມດພີ່ນ້ອງ. ສົມມຸດວ່າມັນບໍ່ໄດ້ຄົບຊ່ອງ ໄປປຸ່ມສະແກນ ກົດປຸ່ມສະແກນຄັ້ງໜຶ່ງ ມັນກໍຊິປະມານນີ້ພີ່ນ້ອງ. ມັນກໍຊິດາວໂຫຼດທີ່ວ່າຊ່ອງມັນບໍ່ສົມບູນເນາະ. ຖ້າສັນຍານບໍ່ດີ ມັນກໍຊິຕົກຊ່ອງ. ປົກກະຕິມັນຊິໄດ້ຢູ່ປະມານ 50 ມັນກໍຊິຕົກຢູ່ ຊ່ອງເຕັມມັນຊິຢູ່ 185 ຊ່ອງ. ຖ້າມັນຕົກຊ່ອງມາຢູ່ປະມານ 100 ຫຼືວ່າແນວໃດກະບໍ່ໄດ້ຄົບ 185 ຊ່ອງວ່າຊັ້ນຊະ ມັນກະຊິສັນຍານ ສະແດງວ່າສັນຍານບໍ່ດີພີ່ນ້ອງເນາະ. ນີ້ບອກເລີຍບໍ່ມີກັກພີ່ນ້ອງ ວິທີການຕິດຕັ້ງຈານລາວ ຈານລາວແຊັດເນາະ. ມື້ໜ້າຊິຕິດຕັ້ງ ບອກວິທີການຕິດຕັ້ງຈານສົ້ມຈານຟ້າເນາະ ວິທີການອັບເດດ ນີ້ໝາຍເຖິງວ່າວິທີການອັບເດດຊ່ອງບໍ່ຄົບພີ່ນ້ອງ ຈານລາວ ລາວແຊັດເນາະ. ມານີ້ ຊິມາກົດໄລ່ຊ່ອງ ມາກົດໄລ່ຊ່ອງເບິ່ງເນາະ. ຊ່ອງໜັງ 31 ມາຮອດ 27 ຊ່ອງ 8 ຊ່ອງໜັງ. นะคะ และก็ยังมีประเด็นที่ชาวกัมพูชาเมื่อວານນີ້เขาใส่เสื้อสีขาว ສະຫຼຸບວ່າ ໂອເຄພີ່ນ້ອງເນາະ ຖືວ່າສະຫຼຸບໄດ້ແລ້ວນີ້ພີ່ນ້ອງ ໂປຣແກຣມຄົບ 185 ຊ່ອງເນາະ. เหมือนไม่พอใจอะนะคะ และเห็นชาวกัมพูชามากันเยอะ ກົດໜຶ່ງຂຶ້ນມາ ນີ້ ອາທິດໜຶ່ງຢູ່ກັບ 185 ຊ່ອງເລີຍພີ່ນ້ອງ. ສະຫຼຸບວ່າໂອເຄ.